ໃນຕອນບ່າຍຂອງວັນທີ 15 ກັນຍາ 2025 ຄະນະພັກຮາກຖານກົມຈັດຕັ້ງ ໄດ້ຈັດກອງປະຊຸມໃຫຍ່ສະມາຊິກພັກ ເພື່ອປ່ອນບັດເລືອກຕັ້ງຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7. ກອງປະຊຸມຈັດຂຶ້ນທີ່ສະໂມສອນກະຊວງ ໂດຍການເປັນປະທານຂອງສະຫາຍປະລິນຍາເອກ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມມີສະຫາຍ ບຸນທະວີ ໄຊຍະພິດ ກຳມະການຄະນະພັກກະຊວງ, ເລຂາຄະນະພັກຮາກຖານ, ຫົວໜ້າກົມຈັດຕັ້ງ, ສະຫາຍ ສົມແພງ ໄຊຍະແສງ ກຳມະການຄະນະພັກກະຊວງ, ຫົວໜ້າກົມກວດກາ, ມີຄະນະພັກຮາກຖານ, ເລຂາ, ຮອງເລຂາ, ສະມາຊິກພັກພາຍໃນໜ່ວຍພັກ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສົມແພງ ໄຊຍະແສງ ກຳມະການຄະນະພັກກະຊວງ, ກົມກວດກາ ໄດ້ຂຶ້ນຜ່ານມາດຕະຖານ ແລະ ເງື່ອນໄຂຂອງຜູ້ແທນສົມບູນ ແລະ ຜູ້ແທນສຳຮອງເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ. ຫຼັງຈາກນັ້ນກໍໄດ້ດຳເນີນຂະບວນການປ່ອນບັດເລືອກຕັ້ງຕາມຂັ້ນຕອນທີ່ໄດ້ກຳນົດໄວ້ຕາມລະບຽບການ ແລະ ສະມາຊິກພັກທັງໝົດໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຜູ້ແທນສົມບູນ ແລະ ຜູ້ແທນສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຄັ້ງທີ 7 ເຊິ່ງຈຳນວນຜູ້ມີສິດປ່ອນບັດເລືອກຕັ້ງທັງໝົດ 47 ສະຫາຍ. ໃນນີ້ສາມາດເລືອກໄດ້ຜູ້ແທນສົມບູນເກົ້າສະຫາຍ ແລະ ຜູ້ແທນສຳຮອງສາມສະຫາຍ. ໂອກາດດັ່ງກ່າວ, ສະຫາຍປະລິນຍາເອກ ລິນຄຳ ດວງສະຫວັນ ໄດ້ໃຫ້ກຽດໂອ້ລົມ ໂດຍໃຫ້ຮູ້ວ່າ ກອງປະຊຸມໃນມື້ນີ້ແມ່ນຜົນສຳເລັດໃນເບື້ອງຕົ້ນຂອງຄະນະພັກຮາກຖານກົມຈັດຕັ້ງ, ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດຫຼາຍໜ້າວຽກ ເພື່ອເປັນການກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຂອງຄະນະພັກຮາກຖານໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ບັນດາຜູ້ແທນສົມບູນທັງເກົ້າສະຫາຍ ແລະ ສຳຮອງສີ່ສະຫາຍ ທີ່ໄດ້ຮັບການຄັດເລືອກເປັນຕົວແທນສະມາຊິກພັກທັງໝົດ ຕ້ອງຍົກສູງຄວາມຮັບຜິດຊອບໃນການເຂົ້າຮ່ວມກອງປະຊຸມ ແລະ ໃຊ້ສິດຂອງຕົນຢ່າງເຕັມສ່ວນ ບົນພື້ນຖານຖືກຕ້ອງຕາມລະບຽບຫຼັກການກຳນົດ, ທັງເອົາໃຈໃສ່ຕິດຕາມວາລະການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມຢ່າງເປັນປົກກະຕິ, ພ້ອມທັງຍົກສູງຄວາມເປັນເຈົ້າການປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຢ່າງຈົບງາມ.